ພໍ່ແມ່ພີ່ນ້ອງເອີຍ ມື້ນີ້ກໍສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ທີ່ເຄົາລົບຮັກແພງເບິດສູ່ຄູ່ສູ່ຄົນ ພີ່ນ້ອງເອີຍ. ມື້ນີ້ກໍມີທາງແມ່ນາລິນ ເພິ່ນມາແຕ່ທາງຝຣັ່ງເສດ ພີ່ນ້ອງເອີຍ. ເພິ່ນກໍໄດ້ມີຜ້າຫົ່ມ ໄດ້ມີຜ້າຫົ່ມ ແລ້ວກໍນີ້ແຫຼະ ມາບໍລິຈາກໃຫ້ທາງສູນບຳບັດ. ເຮົາກໍຕາງໜ້າເນາະ ຕາງໜ້າຂອງການສູນບຳບັດນີ້ແຫຼະ ຂອບອົກຂອບໃຈເນາະ ຄອບຄົວທາງສີວິໄສເນາະ ມາຈາກຝຣັ່ງ ມາມອບເກືອກັບມີຈຳນວນໜຶ່ງໃຫ້ເນາະ ເຮົາຊິນຳໃຊ້ເກັບໄປໄດ້. ກໍຍັງຂາດເຫຼືອຫຼາຍຢູ່ຫັ້ນນະເນາະ ແຕ່ເພາະວ່າເນາະ ກໍນັ້ນ ກໍສົມມຸດວ່າຈະມາຊ່ວຍເຫຼືອນອກຈາກຕົວນີ້ ກໍເປັນແບບກ່ອງບໍ່ ເປັນແບບຫຍັງກໍໄດ້ເນາະ ແຕ່ວ່າຕົວແຈ້ງກໍເອົາມາກ່ອນເນາະ ກໍມາແຈ້ງ ກໍມາຕົວນັ້ນຕົວນີ້ ແຕ່ວ່າຄົນເຮົາກໍ ດຽວນີ້ກໍປັດຈຸບັນນີ້ກໍ 500 ກວ່າ ແຕ່ວ່າຈະມາຊ່ວຍມາຫຍັງກໍຍິນດີຢູ່ແລ້ວ. ແລ້ວກໍສີ່ລະຫາຍ ກໍບອກແຕ່ຄົນເຈັດເນາະ ປີເຮົາກໍ 70 ຄົນ. ກໍຂອບໃຈຫຼາຍໆເນາະ ທາງທີມງານ. ໄປເອົາເນາະ. ໂດຍ ສະບາຍດີເດີ ພໍ່ລຸງເດີ. ມານີ້ຍັງບໍ່ທັນໄດ້ ຍັງບໍ່ໄດ້ພໍ້ ຍັງບໍ່ທັນອອກມາເນາະ ສະບາຍນະ. ມີແກງກະດູກ ແລ້ວກໍມີແຈ່ວ ມີ ຜັກ ລວກຜັກ. ໂອ້ ແມ່ນບໍ່ນະ ພໍ່ແພດຍ່າງມານະ ຄືເຮົາກວ່າອັນລະລາແທ້ ຍ່າງ ໂອ້ ຍິບເປີຍໆພຸ້ນນະ. ໂອ້ ພີ່ນ້ອງເອີຍ ໂບກມືບາຍບາຍເດ້ເພິ່ນນະ ດີໃຈແລ້ວເຫັນອາການດີຂຶ້ນແບບນີ້ເນາະ. ໂອ້ຍ ຍິ້ມເປີຍໆນີ້ຮະ ແມ່ນບໍ່ພໍ່ແພດນີ້? ເພິ່ນຊິບໍ່ໄດ້ເດ້ພໍ່ແພດ ຕຸ້ຍແທ້ນີ້ຮະ. ປາໂທ້ ຜູ້ໃດອັນນີ້? ອ້າວ ສະບາຍບໍ່ນີ້? ແມ່ນບໍ່ລະ? ສະບາຍດີ ສະບາຍດີກັນ. ຕິດໂຕ ອ້າຍຈຳເຈົ້າບໍ່ໄດ້ ຈຳອ້າຍໄດ້ຢູ່ບໍ່ນີ້? ເຈົ້າຊິກິນເຂົ້າປຽກ. ໂອ້ ໂອ້ ໂດຍ ໂດຍ ໂດຍ. ຢາກໃຫ້ອາເທີດມາຢູ່ນຳຢູ່ບໍ່? ຮະ? ຢາກໃຫ້ອາເທີດມາຢູ່ນຳບໍ່? ຢາກໃຫ້ມາຢູ່ໃກ້ເດີ. ນ້ອງຊາຍແມ່ ແມ່ເອົາມາຫຼາຍໆເສື້ອ ອັນນີ້ເສື້ອເຈົ້າ. ນີ້ ກະເປົາມາຝາກ ກະເປົາງາມຊ້ຳ. ໂອ້ ກະເປົາສີຊົມພູງາມ. ຂອບຄຸນເພິ່ນເນາະ. ຂອບຄຸນເດີ. ເບິ່ງເສື້ອຜ້າເນາະ ນີ້ ຈະໄດ້ນີ້ ແມ່ເອົາເສື້ອຜ້າຍັດໃສ່ນີ້ ນີ້ເປັນເສື້ອຜ້າຈະໝົດເລີຍນີ້ນະ. ໂອ້ ໄດ້ກະເປົາງາມ. ເງິນສົດເຂົາບໍ່ໃຫ້ໃສ່ໄປຢູ່ນີ້ເດ້ພໍ່ແພດ. ແມ່ນບໍ່? ເຮົານະ ແມ່ນ ເພິ່ນບໍ່ໃຫ້ຖື. ຄັນມີເງິນແລ້ວ ມີແຕ່ໃຫ້ຝາກໄວ້ນຳຫັ້ນ ຢາກກິນຫຍັງແຫຼະ ເອົາ ສັ່ງເອົາ. ແມ່ນບໍ່? ຄັນມີເງິນແລ້ວຝາກໄວ້ນຳເຂົານຳຫັ້ນ. ເອົາໄວ້ຖືເງິນນີ້ເນາະ. ແມ່ນບໍ່? ໃຜຍິ້ມເປີຍໆມານະ. ດຽວແມ່ຊິຝາກໄວ້ໃຫ້ກັບເພິ່ນເດີ. ໂດຍ. ເຈົ້າຢາກກິນຫຍັງ ເຈົ້າແບບ ແລ້ວຢາກກິນຫຍັງແລ້ວບອກເຂົາ ເຂົາເອົາໃຫ້. ຄັນດີຂຶ້ນດຽວເຂົາກໍໃຫ້ອອກດອກ. ດຽວເຈົ້າຕ້ອງພະຍາຍາມໃຫ້ດີຂຶ້ນເດີ. ໂດຍ. ເຮົາໄດ້ບ້ານງາມໆ ແລ້ວເຈົ້າກໍໄປ ເຈົ້າຈະໄປຍ່າງຕາມຫົນທາງກັບເຈົ້າເດີ. ບໍ່ ຄ່ອຍໆ ເຫັນແຕ່ເສື້ອ. ໂອ້ ເສື້ອງາມແທ້. ອໍ ເສື້ອແຈັກເກັດ. ລາວມັກໃສ່ເທົ່າໃດນີ້. ແອວລອຍອີກແລ້ວຫັ້ນນະ ແອວຕັ້ງນະ. ແລ້ວມີ ງາມໆ ມີຊົງມີຊຸດປະ? ມີເດ້ ມີຊຸດມັນຢູ່. ໃຜມານີ້? ໂອ້ ນີ້ເດ້ ເທີດມາແລ້ວ. ເທີດ ມານັ່ງໃກ້. ນັ່ງຮຽງກັນ ນັ່ງຮຽງກັນ. ໜຸ່ມຫຼໍ່ ຄືບໍ່? ນັ່ງພຸ້ນ ນັ່ງພຸ້ນ ສະບາຍ ຫຍັບໄປອີກນິດໜຶ່ງ. ສະບາຍ ຫຍັບມານີ້. ເອົາໄປໃຫ້ໜຸ່ມ. ປັບບັກສິບບາດນີ້ນະ. ປັບບັກສາວອີກແລ້ວ. ເອີຍ ຍັງບໍ່ລືມ. ງາມບໍ່? ຢູ່ຕົງນີ້ເຈົ້າຕ້ອງອອກມ້ຽນໃໝ່. ໂອ້ ງາມກ່ອນເກົ່າເດ້ ສະບາຍ. ເຂົາໃຫ້ນຸ່ງຊິເປັນຫຍັງ ຢູ່ໃນຫ້ອງເຮົາບໍ່ມີເສື້ອກັນໜາວ. ຕຸ້ຍ ຕຸ້ຍກວ່າຮອດບ່າວບອດ ຕຸ້ຍກວ່າຮອດເຈົ້າບັດນີ້ນະ. ຢ້ານເຂົາຕີກັບ. ບັດນີ້ເຂົາຊິເອົາໃຫ້ເຈົ້ານຳໄປຢູ່ປ່ຽນແທນຂ້ອຍເດີ. ເອີ ເດືອນເຄິ່ງເດີ ຄົນລະເດືອນເຄິ່ງເດີ. ຄົນລະເດືອນເຄິ່ງ. ຂ້ອຍລະບຸກໄປຕັດຜົມໃຫ້ເພິ່ນຕັ້ງແຕ່ 6 ໂມງ. ຕຸ້ຍແລ້ວບັດນີ້ເນາະ. ຕຸ້ຍຄັກປານຫຍັງບັດນີ້ນະ. ບໍ່ ເຮົາກໍຕ້ອງຖາມກ່ອນວ່າເຮົາເອົາເຂົ້າໄປໄດ້ບໍ່ໃຫ້ເພິ່ນນະ. ເຮົາກໍກັບໄປບ້ານກ່ອນກໍໄດ້. ໂອ້ ເສື້ອ ເຈົ້າຟ້າວດີໄວ້ ຈະໄດ້ກັບບ້ານ. ເຮົາຈະ ໄດ້ຢູ່ເນາະ. ແລ້ວຄ່ອຍກັບ. ໄດ້ຢູ່ ສະບາຍ. ໃຫ້ເທີດມາຢູ່ເຄິ່ງ ອັນເດືອນເຄິ່ງ. ປ່ຽນກັນ. ເອົາໄດ້ແລ້ວຫົວລະ. ໂອ້ ເຮົາຊິມາເຮັດ ເຮົາຊິມາຫາໜໍ່ໄມ້ເນາະ. ໜໍ່ໄມ້. ສະບາຍ. ເຫັນໄອ້ເທີດດີໃຈບໍ່ ກັບຜູ້ໃຫຍ່ເພິ່ນມາຫຼິ້ນ? ບໍ່ໄດ້ດີໃຈດອກ ດີໃຈເຫັນແມ່ດີກວ່ານະ. ເອີຍ ໄອ້ເທີດຢ່ານ້ອຍໃຈໄດ໋ ດີໃຈ ນ້ອຍໃຈ ນ້ອຍໃຈບໍ່ເທີດ? ບໍລິຈາກເພິ່ນອັນນີ້ກໍບໍ່ນັ້ນເດ້ ໂອ້ ຂອງນຳໃຫ້ເພິ່ນ ແມ່ມາຖາມເພິ່ນກ່ອນວ່າແມ່ຢາກເອົາຂອງໄປໃຫ້ໄດ້ບໍ່ວ່າຊັ້ນ ເພິ່ນວ່າໄດ້ວ່າຊັ້ນ. ເອົາມາແຈກຄົນໃນຄຸກ ໃນອັນບຳບັດ ສູນບຳບັດ. ແມ່ບອກວ່າຢາກເອົາອັນ FC ຊື້ຂະໜົມໃຫ້ເດີ ຂະໜົມໄຂ່ເດີ ຄົນລະແກັດ. ໄປຊື້ຂະໜົມມາໃຫ້ລາວ ລາວວ່າ ຂະໜົມໄຂ່ ຄັນວ່າສອງແກັດນີ້ກິນຈັກເທື່ອ? ຫຼາຍເທື່ອຢູ່ ຫຼາຍເທື່ອຢູ່. ຊື້ແລ້ວເຂົາມາໃຫ້ນຳຫຼັງກໍໄດ້ ຈົດຊື່ເຮົາໄວ້. ອໍ ຊື້ແລ້ວຝາກໄວ້ໃນນີ້ກໍໄດ້ເນາະ ແລ້ວເຂົາເຂົ້າໄປໃຫ້ເອງ ຢູ່ໃນ ເຂົາໃຈດີໄດ໋ ຢູ່ໃນຫ້ອງຍັງ ຄົນຕ່າງຫາກ ອຶດອັດອີ່ຫຼີພໍ່ແພດເອີຍ ພໍ່ແພດ ຢູ່ໃນຫ້ອງນະອຶດອັດອີ່ຫຼີ ຍ່າງກໍບໍ່ໄດ້ ເບິ່ງຄົນປ່ວຍນັ້ນ ຈົນເຮົາຍ່າງກໍບໍ່ໄດ້ ເຮົາຊິອອກແລ້ວ. ອົດເອົາ ຄົນຫຼາຍບໍ່? ອົດເອົາກ່ອນ ອົດເອົາ. ເຂົາແຊວຢູ່ 3-4 ເດືອນເວີຍ ຢູ່ເປັນປີ. ເອີຍ ເອົາບໍ່ເທີດມາຢູ່ນຳເນາະ ເອົາບໍ່ເທີດມາຢູ່ນຳ ບໍ່ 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 ຢູ່ຈັກຄົນລະເດືອນເຄິ່ງ ຄົນລະເດືອນເຄິ່ງ. ແມ່ນ ເຈົ້າໄດ້ເດືອນໜຶ່ງນີ້ເດ້ ຍັງອີກແຕ່ເຄິ່ງເດືອນບັດນີ້ເຈົ້ານະ ໃຫ້ບໍ່ເທີດມາຢູ່ອີກເດືອນເຄິ່ງ ຍັງ 15 ວັນຍັງເສັດໂລດອ້າຍເອີຍ. ເອີຍ ເຈົ້າກໍພຸ້ນແລ້ວບັດນີ້ຫາ ຖ້າລໍອ້າຍເທີດມາປ່ຽນພຸ້ນແລ້ວຈັ່ງອອກ. ເຈົ້າກໍເວົ້າກັນແຫຼະ ຕົກລົງກັນແຫຼະ ມື້ໃດເຈົ້າຊິມາປ່ຽນແຫຼະ ເຈົ້າຕຽມດີໃຈໃຫ້ບໍ່ເທີດຢູ່ເນາະເທີດ. ເຈົ້າບໍ່ໄດ້ສູບຢາແລ້ວ ບັດນີ້ເສັດໂລດ. ເອີຍ ເສັດໂລດ ເຈົ້າບໍ່ໄດ້ສູບຢາ ບັດນີ້ເສັດ. ເອີ ສະບາຍຍັງຊິສູບຢູ່ບໍ່ຢານະ? ບໍ່ ເຮົາບໍ່ໄດ້ສູບ ເຮົາເຖົ້າ ເຊົາແລ້ວ. ເອີ ເຮົາອອກນີ້ອອກເລີຍ ເຮົາຢາສູບເຮົາກໍບໍ່ສູບອີກ. ໂອ້ ແມ່ນ ປັບ ເກັ່ງ ເກັ່ງ ເກັ່ງ. ອີ່ຫຼີ. ໂອ້ ໃຫ້ ໂອ້ ສຸດຍອດເລີຍລະ ສຸດຍອດ ສຸດຍອດ. ຕັ້ງໃຈໄດ້ແມ່ໃຫຍ່ ແມ່ນ ເພິ່ນຄອຍໃຫ້ກຳລັງໃຈຢູ່. ເບິ່ງແດ່ ທາງແມ່ເພິ່ນມາຕັ້ງແຕ່ໄກເນາະ. ໄຫ້ແລ້ວບັດນີ້ ຮະ ນ້ຳຕາໄຫຼ. ຫາກໍເຊົາເນາະ ບໍ່ ຫາກະຍົວະດຽວນີ້ ກ່ອນແມ່ໃຫຍ່ແຫຼະ ເຍີ້ຍລາວໄຫ້ອີກ. ຮະ ກ່ອນແມ່ໃຫຍ່ແຫຼະ. ອີຫຍັງ? ມີ FC ຄອມເມັນບອກອ້າຍເທີດວ່າ ກົ້ມກາບເພິ່ນງາມໆແດ່ເດີ ມັນຈັ່ງອັນນັ້ນ ເພິ່ນວ່າ. ໂອ້ ເດີອ້າຍເທີດ ບາດອັນ ເຮົາຢາກກິນແຕ່ນົມດຽວນີ້ນະ. ຢາກກິນນົມ ໄປຊື້ໃຫ້ລາວແມ່ ເອົາຂະໜົມມາ. ນົມ ນົມ ເຮົາຢາກກິນນົມ. ກິນນົມບໍ່? ດຽວເຈົ້າຈະເອົາມາໃຫ້ລາວ ເອົາມາໃຫ້ລາວໂລດ ດຽວເອົາເງິນໃຫ້ເພິ່ນເອົາໂລດ. ນົມໄປຊື້ ໄປຍ່າງໄປຊື້ນົມ ແຈ້ງທ່ານລາວ. ນົມເຂົາກໍມີ. ເອີ ບໍ່ ຊື້ໂຕນີ້ດິຊະ. ມ່ວນເລີຍນະ ຍ່າງມາພຸ້ນຈົນຫຼົງ. ມ່ວນເລີຍ ຖືກຄຸກນະ. ຮະ ມ່ວນບໍ່? ບໍ່ໄດ້ຖືກຄຸກ ບໍ່ແມ່ນວ່າຖືກຄຸກເດ້ນີ້ຫາ ເພິ່ນມາບຳບັດໃຫ້ເຈົ້າເປັນຄົນດີ. ຖືກຄຸກແລ້ວນີ້ ໃຜຊິວ່າຖືກຄຸກ ຖືກຫ້ອງຂັງຊ້ຳ ຕາຍໂລດ. ນົມລະກິນນົມ. ບໍ່ຈ້ອຍ. ຮະ? ເອົາສົ່ງມາໃຫ້ແມ່ ຢູ່ໃນສູນບຳບັດນີ້ແຫຼະ ເຂົ້າມາ. ບໍ່ ແມ່ບອກເພິ່ນແລ້ວ ແມ່ວ່າແມ່ຊິ ແມ່ນໆ ເຈົ້າມາເຈົ້າດຽວເຫັນດອກ ນັ່ງໃນໂຕະນີ້. ມາກຽງນຳ. ເຈົ້າບໍ່ຮອດແລ້ວບໍ່? ເອີ ອ້າຍນີ້ເຮົາຄືເຫັນຢູ່ວ່າ ເຈົ້າ ເຮົາເຄີຍ ໃນຫ້ອງບໍ່? ເຈົ້າເປັນ ເຂົ້າມາໂລດ ເຂົ້າມາໂລດ ນີ້ໆໆ. ແມ່ນ ເຈົ້າເປັນນັກຮ້ອງ. ນີ້ຂ້ອຍຢູ່ນີ້ລະນີ້ ມາໂລດນີ້. ເຮົາເປັນພີ່ນ້ອງກັບອັນຜູ້ຮ້ອງເພງ ອັນຊາຍ ຂອງຊາຍເລືອກຕັ້ງຫັ້ນເດ້ ເຮົາເປັນພີ່ນ້ອງເຮົາໄດ້ນະ ພີ່ນ້ອງຂອງພໍ່ເຮົາໄດ້ນະ ຢູ່ເໜືອນະ. ອັນຂອງກິນເຍອະແຍະເລີຍບາດນີ້. ອັນນີ້ມັນຢາກເສຍແລ້ວ ໄວ້ໃນລົດຈະໄດ້ເນາະ ມັນເອົາ ມັກ ແບບວ່າເວລາປິດລົດ ຂຽບໃຫຍ່. ເອີ ກິນວ່າ ເອົາມາຈາກໄທພຸ້ນໄດ້ນັ້ນ ເອົາມາຫຼາຍໆແນວຈົນເນົ່າໃນລົດ. ກິນເດ້ ເຈົ້າພາກັນກິນ ແກະລະ. ຂຽບມັນຫຼັ່ງບໍ່ແມ່ນຫຼືແມ່ນຫຍັງ? ຮະ ບັກຂຽບຢູ່ນີ້ນະ ຢູ່ອັນໄທນີ້ນະ. ໝາກຂຽບໄທ. ໝາກໃຫຍ່ກໍມີ. ເອີ ແຕ່ເປັນຂອງ ໝາກໃຫຍ່ກໍມີ. ໝາກຂຽບພັນ ໝາກໃຫຍ່ແຫຼະ ໝາກຂຽບພັນ. ມາ ເຮົາຊິ ເຂົ້າໄປເລີຍ. ຮະ? ເຂົ້າໄປໂລດ ຕິບເຂົ້າ. ເອີ ຕິບເຂົ້າກໍໄປ. ເຂົ້າໄປໃນແລ້ວ ວ່າບໍ່ມີເຮົາເບິ່ງຢູ່ເລີຍ. ທຸກຄົນກິນເລີຍນະ. ຫ້ອງນີ້ມີຈັກຄົນສະບາຍ? ຫ້ອງມີ 10 ປາຍຄົນນະ ຈົນບໍ່ມີເຮົາມານອນຂັບເລີຍ. ອໍ ໃນຫ້ອງມີ 10 ປາຍຄົນ. ຫ້ອງນ້ອຍອີ່ຫຼີຊະ. ຫ້ອງນ້ອຍ. ອົດເອົາ ເພິ່ນໃຊ້ລະບຽບເນາະ. ແມ່ນ. ເພິ່ນກໍເປັນຄົນດີເດ້ ເພິ່ນກໍໃຫ້ ເຮົາຊິຢູ່ເດືອນປາຍແລ້ວ ເຮົາຊິອອກແລ້ວ ອ້າຍບໍ່ໄຫວ. ໂດຍ ໂດຍ. ອໍ ຄັນເຈົ້າດີແລ້ວເຮົາເອົາອອກໂລດ ຄັນເຈົ້າເຊົາສູບຢາ ເປັນຄົນດີ. ເສື້ອງາມເບິ່ງດູ ລອງໃສ່ເບິ່ງດູ. ໃສ່ເສື້ອງາມ. ໂອ້ ລາວງາມຂຶ້ນເນາະ ລາວອ້ວນຂຶ້ນ. ເຂົາບອກໃຫ້ເຊົາກິນ ເຊົາຢາສູບເດີ. ລາວບໍ່ແມ່ນຄົນຂີ້ຮ້າຍຄືເກົ່າເດ້. ໂດຍ. ແມ່ວ່າຊິເຮັດບ້ານງາມໆໃຫ້ ລະໃຫ້ໄອ້ເທີດເປັນອົກຕັ້ງໃຈ. ເຮົາຊິໄປເມືອງໄທອີກເຮົານີ້. ໄປບໍ່? ໄປເຮັດວຽກກັບເພິ່ນກໍໄດ້ນີ້ ເພິ່ນເປັນ ໄປລ້າງລົດກັບເພິ່ນບໍ່ນີ້ ເພິ່ນເປັນເຖົ້າແກ່ລ້າງລົດໄດ້ຫັ້ນ. ເອີ. ນາງສົມປອງ ເພິ່ນຊິມາລ້າງລົດກັບເຈົ້າ ເມຍອັນນີ້ ເພິ່ນນະ ເອົາໄປນີ້ເພິ່ນ ໃຈເດີເດີ. ໂອ້ ມາ ເພິ່ນຫຼົງ ເພິ່ນຕອນເອົາຄຳບໍລິຈາກເພິ່ນຖາມ ເສື້ອນີ້ນະ ເພິ່ນ ແປະເອົາຢູ່ເມືອງໄທຍັງເຫັນ ເຮົາ ແລ້ວເພິ່ນໃສ່ ຫວານເນາະ ມາຫາດນີ້ຍັງເຫັນອີກ ແຕ່ກໍເລີຍບອກວ່າ ຢູ່ໃນເທິງຍັງເຫັນເສື້ອນີ້ ເຂົາຢູ່ເມືອງໄທເລີຍຍັງເຫັນເສື້ອນີ້ ນຶກວ່າ ຕອນກໍເຮັດງານຮ້ານອາຫານຍັງເຫັນ. ໂອ້ ງາມແທ້ບາດນີ້ ໂອ້ ງາມເລີຍ ມາຈາກຝຣັ່ງເສດເດ້ນີ້ນະ ບໍ່ຈື່. ປ້າດ ຄືເທ່ແທ້ບາດນີ້ ເອື້ອຍແຫຼມາມື້ວານນີ້ ມື້ຊືນນີ້. ຕຸ້ຍກໍຮອດ ມື້ນີ້ເພິ່ນກໍຊິມາຄືກັນ ໃຫ້ໂທນັດ ຈັກໜ້ອຍຍັງມາ ຈັກໜ້ອຍກໍມາບໍ? ຖາມເອົາຕິບຫຼາຍອີ່ຫຼີມື້ນີ້ເນາະ ຕິບເນາະ ຫຼາຍອີ່ຫຼີ ໄດ້ຕິບຫຼາຍ ໄດ້ຄົນຫຼາຍ ພໍຕິບຫຼາຍ ເອົານ້ຳໜັກນ້ອງນີ້ ນ້ຳໜັກນ້ອງຕ້ອງໃຫ້ຫຼາຍກວ່າໝູ່. ດີໃຈບໍ່ ຫຼາຍໆຄົນມາຢາມ? ດີໃຈຢູ່ ຄັນບໍ່ມີຄົນມາຢາມມາແລ້ວ ແຮ່ງຊິບໍ່ມີຫຍັງກິນເນາະ. ເຫງົາບໍ່? ເຫງົາ ເຫງົາເນາະ. ໂອ້ ຄັນແມ່ຢູ່ພີ້ ແມ່ຈະມາຢາມທຸກມື້ເລີຍ ແຕ່ແມ່ບໍ່ໄດ້ຢູ່ພີ້ເດ້. ອັນນັກຮ້ອງຄົນນັ້ນລະບໍ່ສະບາຍ ລາວເລີຍໃສ່ແມສນະ ວ່າລາວເຄີຍຮູ້ທີ່ນີ້ວ່າຊັ້ນ ເປັນນັກຮ້ອງມັນບໍ່ຮູ້. ທ່ານເດີ ທ່ານອີກແລ້ວ ແບບຄົນນີ້ນີ້ ຫວານ ແບບ ແຊບບໍ່ເທີ? ໂອ້ ຄັນເພິ່ນບໍ່ໃຫ້ເອົາເຂົ້າໄປ ເພິ່ນວ່າຕ້ອງໃຫ້ເພິ່ນຕວດຫັ້ນເດ້. ກໍຕ້ອງກວດກ່ອນ. ບໍ່ ຈະໄດ້ໃຫ້ເພິ່ນຕວດ ໃຫ້ເພິ່ນຕວດ ມັນກໍມີແຕ່ສົ່ງ ມີເດ້ ເຄື່ອງມີໝົດເດ້ນີ້. ເຄື່ອງເຕັມໝົດເດ້ນີ້ ໝົດເດ້ນີ້. ຂໍໃຫ້ເພິ່ນຕວດກ່ອນເດີ. ນີ້ໆ ຖ້າບໍ່ ກິນບໍ່ທັນເລີຍ ລ້ຽງໝູໃຫ້ກິນ ນີ້ນະ ຈະນັ່ງກິນທາງນີ້. ລາວວ່າຄົນຫຼາຍຫຼາຍ ແລ້ວບັດນີ້ລາວວ່າ ຄົນຫຼາຍ ເຮົາບໍ່ໄດ້ກິນ ບໍ່ໄດ້ກິນຜູ້ດຽວດອກ ກິນກັບໝູ່. ລາວວ່າລາວແບ່ງໃຫ້ເຈົ້າ ຫາກມີແຕ່ເຮົາແຫຼະໃຫຍ່ກວ່າໝູ່ນະຫັ້ນນະ ແບບວ່າເຮົາມີເຂົາເຈົ້າເອົາໃຫ້ຫຼາຍນະ. ໂອ້ ມີແຕ່ເຮົາແຫຼະໃຫຍ່ ເຈົ້າໃຫຍ່ກວ່າໝູ່. ໝູ່ຂໍກິນນຳເຈົ້າ ປັນກັນກິນ. ວ່າເຈົ້າເປັນຫົວໜ້າຢູ່ພຸ້ນບໍ່? ລູກເປັນຫົວໜ້າຢູ່ພຸ້ນບໍ່? ເຮົາມີຫົວໜ້າຄຸມຫ້ອງ. ບໍ່ ເຈົ້າຄຸມ ເຮົາຄຸມຫ້ອງຫ້ວຍ. ນີ້ເຫັນເຈົ້າມັກໃສ່ໂສ້ງ ເຮົາກໍເອົາໂສ້ງມາໃຫ້ນະ. ພຸ້ນບັດຍາມມື້ອອກມາໃສ່ມັນເທ່ມັນເລີຍເດ້. ເມື່ອກີ້ຜົມມັນຍາວ ເພິ່ນກໍຕັດ ໂອ້ຍ ຜົມກໍຊົງຜົມນີ້ຄືນັ້ນສະບາຍເດ້. ໂທ້ ເຮົາບໍ່ມີຢາສະຫົວ ສະຫົວ ໂອ້ ກັບແປ້ງພັນ. ໂອ້ ຂ້ອຍກໍຄິດຢູ່ວ່າຊິຊື້ມາໃຫ້ຢູ່ ຂ້ອຍນຶກວ່າລູກ ແປ້ງພັນກໍບໍ່ມີ. ຝາກໄວ້ກໍໄດ້ຢູ່ ດຽວມື້ອື່ນເດີ ແມ່ຊິມາຝາກໄວ້ ດຽວຈະມາແວ່ເອົາເດີ. ເຂົາມາເອົາມາໃຫ້ ຄະແນນຝາກໄວ້ຢູ່ນີ້ ໃຫ້ເຂົາຊື້ໃຫ້ ເຂົາກໍຊື້ໃຫ້. ໂອ້ ແປງຟັນກັບຢາສີຟັນເນາະ ກັບຢາສະຜົມ. ບໍ່ ມື້ລາວຜ່ານມາ ເຮົາມາແວ່ເອົາໃຫ້ລາວກໍໄດ້. ເຫັນບໍ່ເງິນຝາກ ມື້ເຮົາໄປຊິປູນ ເງິນ ເຮົາໄປມາໃຫ້ລາວກໍໄດ້. ບໍ່ເຫັນ. ເຂົາຈະເປັນຫຼອດ ເພິ່ນຂອງເອົາມາລາວ. ໄອ້ເທີດຝາກໄວ້ບໍ່? ອັນນີ້ບໍ່ແມ່ນລາວຕ້ອງ ເຈົ້າເລີຍໄປຝາກ ຝາກວັນນັ້ນນະ ຝາກ ແຕ່ລາວກໍຈະເປັນຍາກ ເຈົ້າກໍຖາມແຫຼະ ຝາກບໍ່ເຫັນແລ້ວກໍຖາມເນາະ. ເຈົ້າບໍ່ໄດ້ມາເອົາຫຍັງມາກິນ? ບໍ່ໄດ້ເອົາຫຍັງ. ໂອ້ ກໍຈະວ່າເອົາໃຫ້ຢູ່. ເຫັນແຕ່ນົມສອງກ່ອງນະ. ເຂົາຄືຈະໃຫ້ເຂົາ ບໍ່ນະ ເງິນເອື້ອຍໄລ່ເອົາໃຫ້ນົມສອງກ່ອງ. ຄົນລະວ່າແຍ່ກັນນອນ. ເອົາດິ ເກັບໄວ້ໃຫ້ແຟນ ໃຫ້ຜົວ ໃຫ້ຜົວໄປໄວ້ຢູ່ບ້ານເນາະ ຄັນເຂົາບໍ່ໃຫ້ເອົາເຂົ້າໄປນະ. ບໍ່ ເຂົ້າໄປໄດ້. ມີຫຼາຍ ກະເປົາຫັ້ນນະ. ກະເປົາ ເບິດຖົງ ເຂົາບໍ່ໃຫ້ເອົາ ເຕັມກະເປົາເດ້. ເມືອເກັບໄວ້ຢູ່ບ້ານຖ້າກໍໄດ້. ເອົາໄວ້ຢູ່ເຮືອນກໍໄດ້. ບໍ່ ເຮົາບໍ່ມີເສື້ອໃສ່ນະ. ເສື້ອນຳເຈົ້ານະ ເຂົ້າໄດ້ເສື້ອນະ. ບໍ່ ເຈົ້າກໍເອົາຢູ່ໃນນີ້ເສື້ອນະ ເຈົ້າກໍເອົາແຕ່ບາງອັນ. ຫຼາຍເສື້ອຢູ່. ເອົາໄປສ່ວນໜຶ່ງ. ເຈົ້າໄປເຄິ່ງໜຶ່ງນະ ເຈົ້າກໍ ເຮົາເອງບໍ່ມີກະເປົາໃສ່ເຄື່ອງຢູ່ໃນນະ ໄລ່ໄວ້ຢູ່ເຄື່ອງນະ. ສາວໃບດູດີຂະໜາດ ສາວໃບເນາະ. ແມ່ນ. ລາວຮັກສາໄດ້ຢູ່ດອກ. ເຈົ້າໄປໂລດ. ໃຜຊິກ້າເອົາກະເປົາເຄື່ອງເຮົານະ? ນີ້ກະເປົານີ້ ມາຈາກຕ່າງປະເທດນີ້ ມາຝາກ. ເຈົ້າຈະໄປຖິ້ມເດີ. ໂດຍ. ຈະໄປຖິ້ມໄດ້ ແມ່ໄປເລືອກໃຫ້ ໂອ້ຍ ວ່າເຫັນຕາໃບເພິ່ນເປ້ກະເປົາຫຍັງບໍ່ຈັກແຫຼະ. ຖ່າຍເອົາຮູບ ບ່າວເທີດກໍມີເດ້. ບ່າວເທີດເພິ່ນກໍມີເດ້ ເພິ່ນກໍມີຂອງເພິ່ນ ເຈົ້າກໍມີຂອງເຈົ້າ. ນີ້ເພິ່ນໃສ່ມາແລ້ວເດ້ ຊຸດທັງໂສ້ງທັງເສື້ອ. ປາດ ຄືບ່າວເທີດຮູບຫຼໍ່ແທ້ບາດນີ້. ໂອ້ ຜົວຫຼໍ່ບໍ່ນີ້ ແມ່ມາຝາກເພິ່ນ ຜົວຫຼໍ່ບໍ່ນີ້. ຫຼໍ່ອັນນີ້ ຫຼໍ່ປານນີ້ ຫຼໍ່ເນາະ. ຕີນນີ້ຕີນໄກ່ປານີ້ນະ. ອັນນີ້ເປ້ ເປ້ຂ້າງຫຼັງເນາະ ເປ້ຂ້າງຫຼັງ. ເບິ່ງຊິລອງອອງລອງເບິ່ງດູ. ເອົາເປົ່າເດີ ເປົ່າແກະອອກມາ ແກະຕົວນີ້ ໃຫ້ນະ ແກະອັນນີ້ກ່ອນ ມາເລີຍ. ສີກໍສີສາວໃບມັກເນາະ. ສາວໃບອີກເປົ່າ ອັນນີ້ ສີຊົມພູບະ? ແສນສີຊົມພູ ເຂົາບໍ່ສົນໃຈ. ຮ້ອງເພງກັນເອີ. ເອົາແລ້ວ ຊິເປັນນັກຮ້ອງເດ້ນີ້. ເອົາດູ. ສຽງກໍດີຂຶ້ນກວ່າເກົ່າບາດນີ້. ຮະ? ສຽງກໍດີບາດນີ້. ດີບະ? ແມ່ນ. ຂອບໃຈເດີທີ່ຍ້ອງ. ບໍ່ ສຽງດີອະດີໄດ໋. ເຫັນຍ່າງມາ ໂອ້ຍ ເກືອບບໍ່ຈື່. ຕັດກໍຕັດຜົມຊົງໃໝ່ ອ້ວນ ອ້ວນເນາະ. ແມ່ນ ຕຸ້ຍກວ່າຮອດບ່າວເທີດບາດນີ້. ພັນອອກຄຸກ ອອກຈາກບຳບັດແລ້ວ ຊິໃສ່ຜົມປອມເອົາ. ໄປເປັນນັກຮ້ອງບັດນີ້. ໂອ້ ໃສ່ຜົມປອມເອົາ. ໄຫ້ຫາກະຢານີ້ບໍ? ແມ່ນ ຫາກະ ເຊັດນ້ຳຕາໃນກວ່າສາວໃບເປື້ອນ. ຈະແມ່ນຄ່ະ ເຮົາຫາກັນຢູ່ ເຮັດວ່າກະເນາະ. ເຮົາບໍ່ໄດ້ຢາກໄດ້ລະມາມ່າ ບັດນີ້ເຮົາຢາກໄດ້ຂະໜົມ. ຢາກໄດ້ຂະໜົມ. ຂ້ອຍຄິດວ່າຂ້ອຍຟ້າວມາ ມື້ກີ້ຊິຊື້ຢູ່ ຫາກຟ້າວ ຢາກກິນຂະໜົມ. ຢ້ານພວກລູກຖ້ານະ. ແມ່ອອກມາເດິກໆ ອີ່ຫຼີເນາະ. ຕື່ນແຕ່ ເຈົ້າເດີ. ວ່າແຕ່ເຊົ້າ ເທີດກໍຫຼໍ່ ຢ້ານນັດກັນ 9 ໂມງ. ເມຍກໍງາມ ປາດໂທ້ ເປ້ກະເປົາຄືແທ້ບາດນີ້. ຈັ່ງໃດກໍ ສາວໃບງາມຂຶ້ນເດ້ເນາະ. ແມ່ນ ຫຼາຍເນາະ ລົດເຮົາເນາະ. ຊົງຜົມດຽວກັນກັບແມ່ເລີຍ. ຊົງດຽວກັນເລີຍ. ແມ່ນ ຊົງດຽວກັນເລີຍ. ຮັກເດ້ຫັ້ນ ປາດເທ່ຂະໜາດເລີຍບາດນີ້. ຈັ່ງໃດເອື້ອຍນ້ອຍກຳລັງ ດວງກ່ຽວຂ້ອງກັນແລ້ວ ຈັ່ງໄດ້ມາພົບພໍ້ກັນເນາະ. ແມ່ນ. ແຕ່ຊາດແຕ່ປາງກ່ອນພຸ້ນເດ້ນີ້ ເຄີຍເປັນພີ່ນ້ອງກັນ ຫຼືເປັນລູກເປັນເຕົ້າພຸ້ນລະ ຈັ່ງຊິໄດ້ມາຊ່ວຍກັນເຖິງປານນີ້. ເພິ່ນກໍເອີ້ນລູກນ້ອງເພິ່ນມາຫາມຂອງເຂົ້າໄປ. ອັນນັ້ນເກືອໃຜນະ? ຂອງແມ່ ແມ່ໃຫ້ເພິ່ນ. ປ້າ ຫຼາຍເນາະ. ຍັງບໍ່ພໍອີກ ແມ່ຈະເອົາມາໃຫ້ເພິ່ນອີກຈັກ 100 ເກືອນີ້. ເຈົ້າບໍ່ໜາວ. ລວຍເລີຍແມ່ເນາະ. ບໍ່ ແມ່ບໍ່ລວຍ ແມ່ລວຍນ້ຳໃຈ. ບໍ່ໄດ້ຄົນລວຍ ເຮົາບໍ່ຈຳເປັນຕ້ອງລວຍນະ. ແມ່ບອກເພິ່ນແລ້ວວ່າກ່ອນ ແມ່ນຈະໃຫ້ເພິ່ນອີກນະ ເພາະແມ່ເຫັນພວກເພິ່ນບໍ່ມີຜ້າຫົ່ມແມ່ນບໍ່? ພວກເພິ່ນມີຜ້າຫົ່ມແມ່ນບໍ່? ເຮົາກໍຍັງບໍ່ມີ ຊ່ວງນັ້ນເຮົາບໍ່ມີ ອັນນີ້ກໍເຮົານອນຜ້າຫົ່ມໝູ່ໄດ້ນີ້. ແມ່ນບໍ່? ດຽວເຮົາມາໃຫ້ມື້ອື່ນເດີ ມື້ອື່ນເອົາມາໃຫ້ເດີ. ເດີ. ມື້ອື່ນຊິມາແວ່ ແລ້ວຕົວປອງ ລາວວ່າເຮົາກໍບໍ່ມີໄດ້ຜ້າຫົ່ມຫັ້ນນະ ແຕ່ວ່າ ເຮົານອນຜ້າຫົ່ມໝູ່ເຮົາ. ຮະ? ບໍ່ເປັນຫຍັງ ເອົາ ຈະເອົາມາໃຫ້ມາມື້ອື່ນກໍໄດ້. ມັນຍັງຫາກໍໄດ້ ມັນຍັງບໍ່ຮອດ ເພາະວ່າບໍ່ຮູ້ວ່າ ບໍ່ ໃຫຍ່ເພິ່ນໄປ ຄົນມັນຫຼາຍ ບໍ່ຮູ້ວ່າເຂົາຊິແຈກ. ຢູ່ນີ້ເພິ່ນມີ 500 ຄົນວ່າຊັ້ນ ແຕ່ເຮົາໄດ້ວ່າເຮົາຊິມາອັນນັ້ນ ເດືອນ 3 ເຮັດປະມານ ບອກເພິ່ນແລ້ວນະວ່າເດືອນ 3 ຈະມາໃຫ້ສັກ 100 ຜືນ. ເຈົ້າຊິບໍ່ປ່ຽນອີ່ຫຼີວະ? ໂອ້ ລາວລູກຫົດໝາກຖົ່ວລາວຕັ້ງແຕ່ເດິກໆ. ໂອ້ ເຊົ້ານີ້ລາວຕຽມພ້ອມ ເຕັມໝົດຢູ່ບ້ານກັນ. ປູກຜັກເຕັມໝົດແຫຼະ. ພໍດີເມື່ອໃຫ້ເດືອນຈົນນະ ເຮົາກໍຊິເມືອນຳແຫຼະ. ນັ້ນລະ ເຮົາຢູ່ໄດ້ແຕ່ເດືອນປາຍເທົ່ານັ້ນແຫຼະ. ເຮົາອຶດອັດ ເຮົາຢູ່ດົນເລີຍ. ນັ້ນແຫຼະ ຄັນເຈົ້າເຊົາຄັກ ເຈົ້າຕ້ອງຕັ້ງໃຈຢາ. ເຮົາອອກໄປແລ້ວຢາສູບ ເຮົາກໍບໍ່ສູບ. ຕອນນີ້ຢາຂາດແລ້ວບໍ່? ຢາຂາດແລ້ວ. ນັ່ງຢູ່. ບໍ່ເປັນຫຍັງພວກເພິ່ນນະ. ແມ່ນໄດ້ບໍລິການ ມີແຕ່ຜູ້ໃຫຍ່ໆເນາະ. ອັນໃດ? ບໍລິການແມ່ ແຕ່ລະຄົນມີແຕ່ຜູ້ໃຫຍ່ ໆ. ເມື່ອກີ້ເພິ່ນກໍຮູ້ຈັກທີ່ບໍລິການເຮົາໝົດ ເພິ່ນກໍເອີ້ນຜູ້ນີ້ວ່າ ເພິ່ນວ່າມາໃສ່ຊື່ອັນ ເພິ່ນບໍ່ເປັນບໍລິຈາກ ເຮົາກໍເລີຍບໍ່ເປັນ. ໄດ້ຈັກທີ່ເຮືອນລຸງນີ້ຈະໄປເອົາເລີຍ. ຮະ? ຈັກທີ່ເຮືອນລຸງນີ້ຈະໄປເອົາເລີຍ. ບໍ່ ດຽວມື້ຈະໄປເອົາມາໃຫ້ລາວກ່ອນໄປຕິດ ໄປໃຫ້ກໍໄດ້ສະບາຍ ເພາະວ່າຍັງບໍ່ໄດ້ໃຊ້ຢູ່ກໍໄດ້ ເພື່ອມີແນວ ໄອ້ນາຍ ຫຼືວ່າໂຊກິນຝຣັ່ງເນາະ. ໂອ້ ໄປຄືຈະໃຊ້ບໍ່ຄືເລີຍ ຈະໄດ້ນາຍໄປຂາຍເນາະ. ລອງໃຫ້ໄອ້ເທີດແປງບ້ານຫຍັງໃຫ້ແລ້ວກ່ອນເນາະ ໄອ້ເທີດເນາະ ຕັ້ງເອົາໄວ້. ຮະ? ແປງໄປເຊໂນຈັກຫຼັກ? ມັນໃກ້ໆ ໂທລະສັບຂ້ອຍເດ້ ເຊໂນ ບໍ່ແມ່ນໄປໃຫ້ອ້າຍລີນ ໃກ້ໆນີ້ນະ ຕະຫຼາດໄທກໍມີ ບໍ່ຮອດ ຄັນວ່າຢູ່ນຳບັກບັນແລ້ວໂທລະສັບ ນີ້ຄືອັນພວກເຈົ້າໄປຊື້ກາໂຕ້ ບໍ່ ໂທລະສັບກູເດ້ ຂະໜົມ ກາໂຕ້ຂະໜົມ ເພາະວ່າ ແມ່ນຢູ່ນຳບັກບັນ ເພາະວ່າຢາກ ຢູ່ລົດ ລາວເວົ້າຕັ້ງສອງມື້ ມາມ່າກໍເອົາໄປເພິ່ນໝົດລະ ເຂົາເອົາມາມ່າມາໃຫ້ເຈົ້າ ເພິ່ນຫຼົງເອົາລົບໄປໃຫ້ເພິ່ນໝົດລະ. ເຂົາຈະໄປຊື້ຕ່າງຫາກໄປ ຊື້ເປັນແກັດ ເອົາແກັດ ບໍ່ແມ່ນ ເອົາໃຫ້ເພິ່ນຕ່າງຫາກ ເອົາສອງແກັດ ເອົາບໍ່? ພໍແຫຼະ ສອງແກັດ ເຫຼືອແຕ່ສາມ ບໍ່ໄດ້ ເຮົາຝາກໄວ້ກໍໄດ້ແລ້ວແຫຼະ. ຊື້ມາຝາກໄວ້ນີ້ ບໍ່ ເອົາໄປເຂົ້າຫ້ອງໂລດ ໝ່ອງເຊເວັ່ນ ໝ່ອງເຊເວັ່ນບ່ອນເຈົ້າໄປເດ້ພໍ່ແພດ. ຈັກໜ້ອຍມີຜູ້ເອົາເຂົ້າໃຫ້ເຮົາ ກໍໄດ້ ບໍ່ໄດ້ໄກປານໃດເນາະ. ໄປອັນເຊໂນກໍໄດ້ ທາງມັນງ່າຍ ຜ່ານດ່ານເນາະ. ແລ່ນຂີ່ແປັບດຽວໜຶ່ງ ຊື້ຂະໜົມມາຫຼາຍໆໂລດ. ເຮົາຢາກກິນແຕ່ຂະໜົມ ຂະໜົມ. ຂ້ອຍເຫັນຂະໜົມແລ້ວ ມື້ອັນວານມັນເປັນຊ່ອງດຶກນະ ຈັກເຫັນຢູ່ໃສເນາະ. ຢູ່ອັນນັ້ນ ແຖວອັນນັ້ນກໍອັນ ເອົາຂະໜົມຄືຂະໜົມໄຂ່ນະອ້າຍ. ເອົາຂະໜົມ ເອົາຂະໜົມຄືຂະໜົມໄຂ່ນະ. ຂະໜົມໄຂ່ເຊເວັ່ນນັ້ນນະ. ມີເຊເວັ່ນ ຂະໜົມໄຂ່ ມີ ກໍຢູ່ອັນນັ້ນ ປຕທ ຫັ້ນເດ. ເຮົາຢາກກິນແຕ່ຂະໜົມຫັ້ນແຫຼະ. ເກັກກ້ວຍໃຊ່ໄໝ? ຂະໜົມເກັກກ້ວຍ. ກິນ ກິນ ຂະໜົມຫຍັງກໍກິນໄດ້. ຂະໜົມເອສເຊ ຂະໜົມເອສເຊບໍ່? ບັດນີ້ແຫຼະເຂົາຊິເບິ່ງໜ້າຂ້ອຍຍາກ ຢູ່ໃນນັ້ນ ບັດນີ້ແຫຼະເຂົາຊິເບິ່ງໜ້າຂ້ອຍຍາກ. ໂອ້ ມັນພະເອກນະ ມາຢູ່ອັນນີ້ວ່າແລ້ວເນາະ. ກະແບ່ງໝູ່ກິນນຳລະວ່າ. ຊິໄດ້ອາຫານຫຼາຍແທ້. ແມ່ນ ໝູ່ກໍຂໍກິນນຳ ໃຜກັນຍ້ອງວ່າເປັນຫົວໜ້າພຸ້ນແລ້ວ. ແມ່ນບໍ່ ບອກແມ່ ບອກລູກນ້ອງແມ່ໄປຊື້ຂະໜົມໃຫ້ເຈົ້າກິນ. ໂດຍ ເກັບເລີຍນີ້ນະ ເກັບຊ້ອນເລີຍ ເກັບຊ້ອນແລ້ວຄ່ອຍຊິໄປເອົາເຂົ້າກ່ອນ. ເອົາຫຍັງເຂົ້າ? ເອົາຂອງຂ້ອຍນີ້ແຫຼະ ເຂົ້າໄປໄວ້. ເນາະ ມັນເປັນຖົງເດ້ ເປັນຖົງ. ເຂົ້າໄປຝາກໄວ້ ຈັກໜ້ອຍໃຜຊິຫິ້ວໃຫ້ຂ້ອຍເດ້. ແລ້ວປຶ້ມມາແຕ່ໃສຊະ? ປຶ້ມເພິ່ນ ປຶ້ມເພິ່ນ. ຂ້ອຍຊິເອົາໄປໄວ້ກ່ອນ ຈັ່ງວ່າ ໄວ້ນີ້ກ່ອນ ໄວ້ນີ້ກ່ອນ. ບໍ່ ບໍ່ມີຜູ້ກິນ ຂອງເຮົາກໍມີ ໝູ່ເຮົາກໍມີແຕ່ຜູ້ຄຸມຢູ່ພຸ້ນ. ບໍ່ແມ່ນ ເວລາເຈົ້າຍ່າງໄປແລ້ວຈັ່ງເອົາໄປຫັ້ນນະ. ຈັ່ງເອົາໄປ ແລ້ວຈະເອົາໄປ. ໂອ້ຍ ເພິ່ນຄືເຂົ້າໃຈຊະ ເອົາໄປກິນ. ດີໃຈບໍ່ເຫັນໝົດທຸກຄົນເລີຍ. ບັດນີ້ ຈຳຊື່ໄດ້ຢູ່ບໍ່? ແຕ່ລະຄົນນີ້ ຕຸ້ຍແຮງຂະໜາດ. ອອກໄປນີ້ເຊົາເລີຍບໍ່? ຢາສູບ ເຊົາເລີຍ ເຊົາສູບ ເລີກເລີຍບໍ່? ສັນຍາວ່າເລີກເລີຍ. ເອົາ ເລີກເລີຍເດີ ອອກໄປເດີ ຢ່າໃຫ້ຊຸມອ້າຍເຫັນໄດ້ວ່າລັກໄປສູບອີກແລ້ວບໍ່ໄດ້. ຫຍັງອັນນີ້? ບັດນີ້ກໍສັນຍາເດີ. ເປັນແກງ ເປັນອັນນັ້ນ. ເອົາ ຕອນແລກເຂົາຊື້ວ່ານີ້ ເຫັນວ່າອັນສະບາຍລະມັກແບ່ງໝູ່ເນາະ ເຂົາກໍຊື້ເຕັມຖົງເລີຍ. ແມ່ ເບິ່ງ ເຮົາຊິເກັບໃສ່ນຳກັນແມ່ ມາເກັບໃສ່ນຳກັນເຮີ້ຍ ເກັບໃສ່ນີ້ ເຕັມໆເລີຍ ບັດນີ້ສ່ຳຊິກິນໃນຫ້ອງ. ຜູ້ໃຫຍ່ເພິ່ນກໍຄືດີເດ້.